ສະບາຍດີສຳລັບທ່ານໃດທີ່ວ່າກຳລັງມີບັນຫາເລື່ອງນ້ອງຊາຍເນາະ, ບໍ່ວ່າຈະເປັນນ້ອງຊາຍນ້ອຍ, ນ້ອງຊາຍສັ້ນ, ນ້ອງຊາຍແຂງໂຕບໍ່ເຕັມທີ່, ລວມໄປທັງບັນຫາເລື່ອງນ້ອງຊາຍຄົດເນາະ. ເຊິ່ງວ່າຫຼາຍຄົນກະມີບັນຫາເຫຼົ່ານີ້ຢູ່ ແລະກະບໍ່ຮູ້ວ່າຈະໄປປຶກສາຜູ້ໃດເນາະ, ບໍ່ຮູ້ວ່າຈະຊື້ສິນຄ້າໂຕໃດທີ່ວ່າມັນດີມາໃຊ້ເນາະ, ແລະກະບໍ່ຮູ້ອີກວ່າຊື້ຢູ່ໃສແລ້ວຈະໄດ້ສິນຄ້າຂອງແທ້ ແລະໃຊ້ແລ້ວເຫັນຜົນເນາະ. ສະນັ້ນເຮົາຈະລວບລວມເອົາສິນຄ້າໂຕທີ່ໃຊ້ແລ້ວເຫັນຜົນມາແນະນຳໃນມື້ນີ້ເນາະ, ເຊິ່ງວ່າຈະມີໂຕໃດນັ້ນ ເຮົາໄປເບິ່ງນຳກັນເລີຍ. ສຳລັບສິນຄ້າໂຕທຳອິດທີ່ວ່າເຮົາຈະເອົາມາແນະນຳເນາະ, ໂຕນີ້ເລີຍ Z Confident. ໂຕນີ້ຈະເປັນບ່ວງຮັດນ້ອງຊາຍກົມໆແບບນີ້ເນາະ, ຄ້າຍໆຄືຢາງກະຕິວເລີຍ. ໂຕນີ້ເໝາະກັບຄົນທີ່ວ່າມັກຫຼິ້ນມັກທ່ຽວ, ຄົນທີ່ວ່າບໍ່ຢາກກິນຢາ, ບໍ່ຢາກໃຫ້ມີສານເຄມີຕົກຄ້າງໃນຮ່າງກາຍເນາະ, ເຮົາແນະນຳເລີຍໂຕນີ້ເນາະ. ແລະໂຕນີ້ຍັງເໝາະກັບຄົນທີ່ວ່າມີອາຍຸເນາະ, ເຊິ່ງວ່າຄົນທີ່ວ່າມີອາຍຸປະມານ 30 ປາຍຂຶ້ນໄປ ກໍຈະມີພະຍາດປະຈຳໂຕ, ຕັງຊົງ, ຄວາມດັນ ຫຼືວ່າຫົວໃຈ ຫຼືວ່າຫຍັງກໍແລ້ວແຕ່ເນາະ ທີ່ມັນບໍ່ສາມາດທີ່ຈະກິນຢາໄດ້ເນາະ. ສະນັ້ນໂຕບ່ວງໂຕນີ້ຕອບໂຈດແນ່ນອນ, ເພາະວ່າໂຕບ່ວງໂຕນີ້ເນາະ ເປັນອຸປະກອນບໍ່ແມ່ນຢາ, ເຮົາໃຊ້ແຕ່ພາຍນອກຢ່າງດຽວເນາະ. ສຳລັບວິທີການນຳໃຊ້ກໍງ່າຍໆເນາະ, ມີແຕ່ປະໃຫ້ນ້ອງຊາຍແຂງໂຕ ແລ້ວເອົາບ່ວງໂຕນີ້ມາສຸບໃສ່ນ້ອງຊາຍ, ປະໄວ້ປະມານ 3 ນາທີເນາະ, ປະໄວ້ປະມານ 3 ນາທີ ຄ່ອຍເຮັດເນາະ, ໂດຍທີ່ວ່າບໍ່ຕ້ອງຖອດບ່ວງໂຕນີ້ອອກເນາະ. ເຊິ່ງວ່າບ່ວງໂຕນີ້ເນາະ ມັນຈະເຂົ້າໄປກະຕຸ້ນການແຂງໂຕຂອງນ້ອງຊາຍ, ເຮັດໃຫ້ນ້ອງຊາຍແຂງໂຕເຕັມທີ່ເຕັມ 100% ເນາະ. ເຊິ່ງວ່າຄົນທີ່ມີອາຍຸປະມານ 30 ປາຍຂຶ້ນໄປ ກໍຈະມີບັນຫາເລື່ອງການແຂງໂຕ, ແຂງເຕັມທີ່ກໍບໍ່ເກີນ 70-80% ເນາະ. ສະນັ້ນເອົາບ່ວງໂຕນີ້ໄປຮັດໃຫ້ນ້ອງຊາຍແຂງໂຕເຕັມ 100% ແລ້ວກໍແຂງດົນເນາະ. ແລະໂຕທີສອງມາ ເວລາທີ່ເຮົາເອົາບ່ວງໂຕນີ້ໄປຮັດເນາະ, ຢາກບໍ່ຢາກ ຂະໜາດຂອງມັນເພີ່ມຂຶ້ນເອງແບບອໍໂຕ້ເນາະ, ເພາະວ່າບ່ວງໂຕນີ້ມັນຈະເຂົ້າໄປກົດທັບເສັ້ນເລືອດເຮົາ ແລະເຮັດໃຫ້ເລືອດຂອງເຮົານີ້ມັນຄັ້ງເນາະ, ແລ້ວກະເສັ້ນເລືອດຂອງເຮົາມັນກໍຈະຕຶງຂຶ້ນ, ໝາຍຄວາມວ່າເລືອດຈະເຂົ້າໄປຄັ້ງໃນຂອງຂອງເຮົາ ແລະເຮັດໃຫ້ຂະໜາດຂອງມັນເບັ່ງຂຶ້ນເນາະ. ຈະໄດ້ຫຼາຍຫຼືໜ້ອຍມັນຂຶ້ນກັບຂອງດັ້ງເດີມເຮົາເນາະ ວ່າຈະມີຄວາມສາມາດໃນການຂະຫຍາຍໄດ້ສ່ຳໃດ, ແລ້ວກະເວລາໃສ່ໂຕນີ້ກໍບໍ່ເປັນອັນຕະລາຍເດີ້ ເພາະວ່າໂຕບ່ວງໂຕນີ້ມັນຈະມີຄວາມນິ້ມ ແລະສາມາດຍືດໄດ້ຫຼາຍເນາະ. ນອກຈາກທີ່ວ່າໃຫຍ່ ແລະແຂງແລ້ວເນາະ ຍັງສາມາດເຮັດໄດ້ດົນຂຶ້ນ, ເພາະວ່າເວລາເຮົາໃສ່ໂຕນີ້ເຂົ້າໄປເນາະ ນ້ຳເຮົາອອກກໍຈະອອກບໍ່ໝົດ, ເພາະວ່າໂຕຊິລິໂຄນໂຕນີ້ເນາະ ມັນເຂົ້າໄປກົດທັບທາງເດີນອະສຸຈິຂອງເຮົາເນາະ, ເຮັດໃຫ້ນ້ຳອອກບໍ່ໝົດ ແລະສາມາດທີ່ຈະເຮັດຕໍ່ອີກກີ່ເທື່ອກໍໄດ້. ແລະທີ່ສຳຄັນອີກຢ່າງໜຶ່ງ ຖ້າເຮົາບໍ່ຖອດເນາະ ມັນກໍຈະບໍ່ລົງ ແລະສາມາດເຮັດຕໍ່ໄດ້ເນາະ. ແລະສຳລັບທ່ານໃດທີ່ວ່າຢາກຈະເພີ່ມຂະໜາດແບບຈິງຈັງເນາະ, ເຮົາແນະນຳໂຕນີ້ເລີຍ. ໂຕນີ້ເປັນນ້ຳມັນຂອງອິນເດຍເດີ້, ໂຕນີ້ຈະເປັນທີ່ຮອດຮິດກັນໃນອິນເດຍ, ສ່ວນໃຫຍ່ເຂົາເຈົ້າຈະສົ່ງຂາຍທາງຢູໂຣບ ທາງອາເມລິກາ, ຈະບໍ່ຂາຍໃນບ້ານເຮົາ ເພາະວ່າລາຄາມັນກະຄ່ອນຂ້າງຈະສູງແດ່ເນາະ, ແຕ່ວ່າມັນກະຄຸ້ມຄ່າກັບປະສິດທິພາບທີ່ເຮົາຈະໄດ້ຮັບເນາະ. ສິນຄ້າໂຕນີ້ບໍ່ແມ່ນເພີ່ມແບບຖາວອນ, ແຕ່ວ່າມັນກະຢູ່ນຳເຮົາປະມານ 3 ປີເນາະ. ສຳລັບວິທີການນຳໃຊ້ກະງ່າຍໆ, ມີແຕ່ເອົານ້ຳມັນໂຕນີ້ໄປທາທີ່ອະໄວຍະເພດຂອງເຮົາ ແລະນວດປະມານ 5 ນາທີເຖິງ 10 ນາທີເນາະ, ແລະປະໄວ້ໂດຍທີ່ວ່າບໍ່ຕ້ອງລ້າງອອກ, ໃຫ້ນ້ຳມັນໂຕນີ້ມັນຊຶມເຂົ້າໄປ. ສຳລັບໄລຍະການເຫັນຜົນກໍຈະຢູ່ປະມານ 5 ຫາ 12 ວັນ ແລະສຳລັບໄລຍະການເຫັນຜົນກໍຈະແຕກຕ່າງກັນໄປ. ແລະສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ຳແຕກໄວເນາະ, ອາດຈະແຕກພາຍໃນ 1 2 3 ນາທີ ຫຼືວ່າຊ້າສຸດກໍບໍ່ເກີນ 5 ນາທີເນາະ, ເຮົາແນະນຳໂຕນີ້ເລີຍເນາະ ມາລາທອນ, ຢາເປັນເມັດແຕ່ວ່າບໍ່ໄດ້ກິນ, ໂຕນີ້ໃສ່ພາຍນອກ. ທີ່ວ່າເຮົາເອົາຢາມາລາທອນໂຕນີ້ມາແນະນຳ ກໍເພາະວ່າການທີ່ວ່າເຮົາແຕກໄວພາຍໃນ 1 2 3 ນາທີນີ້ ມັນເກີດຈາກສຳຜັດທີ່ວ່າມັນໄວເກີນໄປຂອງເຮົາເນາະ, ອາດຈະໄວກວ່າຄົນອື່ນເນາະ, ຄົນອື່ນກະຈະປານກາງ ແຕ່ວ່າຂອງເຮົາອາດຈະໄວເກີນໄປ. ບາງທີມັນກະເກີດຈາກຄວາມເສື່ອມຂອງສະພາບຮ່າງກາຍຂອງເຮົາເອງນີ້ແຫຼະ. ບາງທີເນາະ ຄົນທີ່ມີອາຍຸແດ່ກະຈະຜ່ານການໃຊ້ງານມາ ແລ້ວກະມັນກະອາດຈະສຳຜັດ ມັນກະຈະຫຼຸດຫຼຸ້ຍໄປນຳຫັ້ນນະ, ເວົ້າງ່າຍໆຄືມັນເສື່ອມຕາມສະພາບເນາະ. ບັນຫານີ້ມັນບໍ່ສະເພາະແຕ່ຄົນມີອາຍຸເນາະ, ດຽວນີ້ໄວລຸ້ນເຂົາເຈົ້າກໍເປັນເນາະ, ເພາະວ່າກິນເຫຼົ້າກິນເບຍຫຼາຍ ພັກຜ່ອນບໍ່ພຽງພໍ, ບາງຄັ້ງກໍຫຼິ້ນຫຼາຍເກີນໄປເນາະ. ສຳລັບວິທີການນຳໃຊ້ກະງ່າຍໆ, ມີແຕ່ເອົາຢາໂຕນີ້ໄປທາທີ່ອະໄວຍະເພດຂອງເຮົາເນາະ, ປະໄວ້ປະມານ 30 ນາທີເນາະ. ເຖິງແມ່ນວ່າໃນກ່ອງມັນຈະແນະນຳວ່າ 15 ຫາ 20 ນາທີ, ແຕ່ເຮົາແນະນຳວ່າເປັນ 30 ນາທີ ເພາະວ່າໃຫ້ຢາມັນອອກລິດເຕັມທີ່. ແລະສຳລັບທ່ານໃດທີ່ວ່າມີບັນຫາເລື່ອງນົກເຂົາບໍ່ຂັນ ຫຼືວ່າຂອງບໍ່ຂຶ້ນເນາະ, ເຮົາຂໍແນະນຳເລີຍ, ໂຕນີ້ເປັນມາກາ, ໂຕນີ້ເປັນສິນຄ້າຂອງປະເທດເປຣູເນາະ. ໃນໜຶ່ງແພັກຈະບັນຈຸ 12 ເມັດ, ກິນໄດ້ 12 ເທື່ອ ຫຼືບາງຄັ້ງກໍກິນໄດ້ຫົກເທື່ອເນາະ. ມັນຂຶ້ນກັບສະພາບຮ່າງກາຍຂອງແຕ່ລະຄົນ, ກິນບໍ່ເທົ່າກັນ, ບາງຄົນກິນໜຶ່ງເມັດ, ບາງຄົນກິນສອງເມັດເນາະ. ໂຕນີ້ມັນເໝາະກັບໄວລຸ້ນ ແລະກະຄົນທີ່ມີອາຍຸແດ່ເນາະ, ມັນບໍ່ໄດ້ແຮງປານໃດ, ມີແຕ່ 50 ມິລລີກຣາມຕໍ່ໜຶ່ງເມັດເນາະ. ສະນັ້ນເວລາກິນບໍ່ເຈັບຫົວ, ບໍ່ເຈັບແອວ, ບໍ່ປວດເນາະ. ຫຼືວ່າທ່ານໃດທີ່ວ່າມີບັນຫາເລື່ອງນ້ອງຊາຍສັ້ນເນາະ, ເຮົາກໍມີສິນຄ້າມາແນະນຳໂຕນີ້ເລີຍເນາະ, ເປັນປ້ຳສຸນຍາກາດ, ເປັນປ້ຳເພື່ອເພີ່ມຄວາມຍາວໂດຍສະເພາະເນາະ. ແຕ່ວ່າທ່ານໃດທີ່ວ່າມີບັນຫາເລື່ອງນ້ອງຊາຍຄົດຊ້າຍຄົດຂວາ, ບິດສະງອງສະແງງ, ກໍສາມາດທີ່ຈະເອົາປ້ຳໂຕນີ້ໄປດັດເນາະ. ເຊິ່ງວ່າການດັດຂອງປ້ຳໂຕນີ້ກໍຄືເຮັດໃຫ້ນ້ອງຊາຍທີ່ວ່າຄົດເນາະ ກັບມາຢຽດ ຢຽດ ຢຽດ ໂດຍການປ້ຳແບບຕໍ່ເນື່ອງເນາະ, ໝາຍຄວາມວ່າປ້ຳທຸກມື້ເນາະ. ມັນຄ້າຍໆກັບການດັດຟັນເນາະ, ການດັດຟັນກໍຈະດັດແບບວ່າໃຊ້ເວລາໜ້ອຍໜຶ່ງ, ແຕ່ວ່າເວລາມັນເຂົ້າ ມັນກໍຈະຢູ່ກັບເຮົາຖາວອນເນາະ, ມັນກໍຈະບໍ່ກັບອອກມາຄືນ. ເອົາໄປໃຊ້ຄັ້ງທຳອິດ ເຮົາກໍຈະຮູ້ເລີຍວ່າມັນສາມາດທີ່ຈະຍາວໄດ້ສ່ຳໃດ ຖ້າເຮົາປ້ຳຕໍ່ເນື່ອງເນາະ. ໂດຍສະເພາະຄົນທີ່ມີນ້ຳໜັກ ຫຼືວ່າຄົນອ້ວນນັ້ນແຫຼະເນາະ, ມັນກໍຈະຫົດເຂົ້າ ຫົດເຂົ້າ. ໃນຄວາມເປັນຈິງ ນ້ອງຊາຍມັນບໍ່ໄດ້ຫົດເຂົ້າໄປດອກ, ມັນກໍສ່ຳເກົ່າ, ທໍ່ແຕ່ໄຂມັນເຮົາມັນເພີ່ມຂຶ້ນ ແລ້ວມັນອາດຈະໄປປົກຄຸມເນາະ. ສະນັ້ນ ທ່ານໃດທີ່ວ່າຢາກເພີ່ມຄວາມຍາວເນາະ, ຢາກໃຫ້ນ້ອງຊາຍຢຽດອອກມາອີກ ກໍໃຊ້ປ້ຳໂຕນີ້ເນາະ ເຂົ້າໄປດຶງ, ເພາະວ່າເວລາເຮົາປ້ຳເນາະ, ປ້ຳອຶບ ອຶບ ອຶບ ໂຕນີ້ກໍຈະດູດນ້ອງຊາຍເຮົາທີ່ວ່າມັນຫົດຢູ່ເນາະ ໃຫ້ຍືດ ຍືດ ຍືດອອກມາ. ນອກຈາກນີ້ເຮົາຍັງມີສິນຄ້າສຳລັບຊາຍໂສດເດີ, ໂຕນີ້ຈະເປັນກະບອກຈິມເພື່ອຊາຍໂສດໂດຍສະເພາະ ຫຼືວ່າຄົນທີ່ບໍ່ໂສດກໍສາມາດໃຊ້ໄດ້ຄືກັນ. ເປັນຈິມທີ່ຜະລິດມາຈາກຊິລິໂຄນແທ້ໆເນາະ. ຫ້ຄວາມຮູ້ສຶກຄ້າຍຂອງຈິງ ອາດຈະຟິດກວ່າຂອງຈິງ. ເຮົາກໍໃສ່ຄູ່ກັບໂຕນ້ຳມັນຫຼໍ່ລື່ນໂຕນີ້ເນາະ ເຊິ່ງວ່າໂຕນ້ຳມັນຫຼໍ່ລື່ນໂຕນີ້ເປັນນ້ຳມັນທີ່ບໍ່ມີສີ ບໍ່ມີກິ່ນ ບໍ່ມີລົດຊາດ ເປັນນ້ຳມັນຫຼໍ່ລື່ນບໍລິສຸດວ່າຊັ້ນຊະເນາະ. ແລະ ເວລາທີ່ເຮົາຈະໃສ່ກະບອກຈິມໂຕນີ້ເນາະ ເຮົາກະເອົານ້ຳມັນຫຼໍ່ລື່ນໂຕນີ້ໃສ່ຄູ່ກັນ ເພື່ອຄວາມຮູ້ສຶກເປັນທຳມະຊາດຫຼາຍຂຶ້ນເນາະ. ແລະ ນອກຈາກສິນຄ້າທີ່ວ່າເຮົານຳສະເໜີມາທັງໝົດນີ້ເນາະ ເຮົາຍັງມີສິນຄ້າໂຕອື່ນໆອີກທີ່ວ່າເຮົາບໍ່ໄດ້ເອົາມານຳສະເໜີ. ສຳລັບທ່ານໃດທີ່ວ່າຢາກເຫັນສິນຄ້າເພີ່ມເຕີມ ຫຼືວ່າຢາກເຫັນຕົວຢ່າງການນຳໃຊ້ ກໍທັກມາເບີແອັບທີ່ຂຶ້ນໜ້າຈໍໃນຕອນນີ້ເນາະ. ແຕ່ເຮົາຂໍແຈ້ງໄວ້ກ່ອນເນາະ ສຳລັບຮູບພາບ ແລະ ວິດີໂອທີ່ເຮົາຈະສົ່ງໃຫ້ເບິ່ງ ເປັນຮູບແທ້ຮູບຈິງ ບໍ່ມີການປິດບັງ ບໍ່ມີການເຊັນເຊີເນາະ ເປັນຮູບແທ້ໆ ເປັນຮູບຈິງໆ ບໍ່ມີການປິດບັງ ບໍ່ມີການເຊັນເຊີ ເຫັນກັນຈະໆເນາະ. ສະນັ້ນທ່ານໃດທີ່ວ່າຢາກເຫັນຕົວຢ່າງການນຳໃຊ້ ກໍມີແຕ່ທັກມາເດີ. ຂ່າວດີສຳລັບແມ່ນ້ອງຕ່າງແຂວງທີ່ວ່າຢາກສັ່ງເຄື່ອງນຳເຮົາ ສາມາດສັ່ງໄດ້ເດີ ເພາະວ່າເຮົາສາມາດຈັດສົ່ງທັງທາງລົດ ແລະ ທາງຍົນເນາະ. ແລະ ຂ່າວດີອີກຢ່າງໜຶ່ງ ເຮົາມີສາຂາຢູ່ຫຼວງພະບາງ ແລະ ປາກເຊ ເບີໂທທີ່ຂຶ້ນໜ້າຈໍໃນຕອນນີ້ເດີ. ແລະ ທີ່ສຳຄັນ ເຮົາລົມກັນແບບລັບໆກໍໄດ້ເດີ ແບບບໍ່ມີການເປີດເຜີຍ ທັກມາເລີຍເດີ ເບີທີ່ຂຶ້ນໜ້າຈໍໃນຕອນນີ້. ງັດທັງງັດທັງງັດທັງງັດ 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 ເອົ້າ ງັດທັງງັດທັງງັດ.